ສະຫວັດດີທຸກໆຄົນ ຫຼັງຈາກທີ່ສາວຜູ້ໄທມາຮອດສະຫວັນນະເຂດເປັນທີ່ຮຽບຮ້ອຍຕັ້ງແຕ່ມື້ວານເນາະທຸກຄົນ, ມື້ນີ້ສາວຜູ້ໄທຊິພາທຸກໆຄົນໄປເບິ່ງເບື້ອງຫຼັງເນາະທຸກຄົນ ການຕິດຕັ້ງເວທີເຄື່ອງສຽງທີ່ຍິ່ງໃຫຍ່ອະລັງການຕະການຕາຂອງທີມງານໜຸ່ມລາຊະວົງເນາະທຸກຄົນ. ຕອນນີ້ຕິດຕັ້ງຢູ່ທີ່ເຊໂນ ຕັ້ງເຄິ່ງເປັນທີ່ຮຽບຮ້ອຍແລ້ວເດີທຸກຄົນ. ເຈີກັນວັນທີ 19 20 ຄວາມມັນ 1000% ແນ່ນອນເນາະທຸກຄົນ. ຜູ້ໃດບໍ່ມ່ວນບໍ່ມັນ ສະແດງວ່າຜູ້ນັ້ນນະຜິດກັນກັບເມຍ ແລ້ວກໍກັບຜົວ. ເປັນຈັ່ງໃດສາວຜູ້ໄທ ຍິ່ງໃຫຍ່ແຮງແທ້ບໍ່? ໄປເບິ່ງກັນເລີຍທຸກຄົນວ່າເວທີເຄື່ອງສຽງຍິ່ງໃຫຍ່ສ່ຳໃດ. ໄປຕາມໄປເບິ່ງເບື້ອງຫຼັງການຕິດຕັ້ງເວທີຂອງທີມງານໜຸ່ມລາຊະວົງ ເພື່ອຕຽມໃຫ້ທຸກໆຄົນໄດ້ມ່ວນໄດ້ມັນວັນທີ 19 20 ນີ້ເນາະຄົນ. ມື້ອື່ນມື້ຮືເຈີກັນກັບສາວຜູ້ໄທໄດ້. ຜູ້ໃດທີ່ເຫັນຄລິບນີ້ແລ້ວຢ່າລືມຄອມເມັນ ແລະ ຢ່າລືມແຊ ຢ່າລືມຣີໂພສໃຫ້ໝູ່ໄດ້ເຫັນນຳເດີ ເພື່ອທຸກໆຄົນຈະໄດ້ໄປມ່ວນໄປມັນເນາະທຸກຄົນ. ບຸນບ້ານເຮົາ ແລ້ວເຈີກັນທຸກຄົນ. ອັນນີ້ແມ່ນວົງລາຊະວົງ ເພິ່ນອັບເກຣດໃໝ່ອີກເນາະ ຈາກທີ່ວ່າລົງທີ່ບຸນຊ່ວງເຮືອປາກເຊ ກະວ່າໃຫຍ່ແລ້ວປາກເຊນີ້ ມາທີ່ເຊໂນ ມາເບິ່ງເອົາເດີ ແນມສຸດສາຍຕາ ແຕ່ລຳໂພງນີ້ ແຕ່ຕູ້ນີ້ກໍໄດ້ເນາະ ກວ້າງ ອະລັງການ ອະລັງການງານສ້າງ ແສງສີສຽງບໍ່ໃຫ້ວ່າ ຜູ້ໃດແມ່ມ່ານ ຜູ້ໃດຖືພາຄາທ້ອງນີ້ກໍຢ່າເຂົ້າໃກ້ວົງນີ້. ໃນ 30 ຄັນ ເບິ່ງລົດທີ່ຮັບໃຊ້ໃນງານວົງລາຊະວົງ ເອົາມາໂຮມຢູ່ບ່ອນດຽວນີ້ບໍ່ ລົດນີ້. ອະລັງການງານສ້າງເນາະ ອັບເກຣດໃໝ່ ອັບເກຣດໃໝ່ ທີ່ເຊໂນ ຄວາມກວ້າງຂອງວົງວ່າປະມານຢາກເຂົ້າ 50 ແມັດ ໂຕນີ້ສ່ວນໜຶ່ງ ສ່ວນເບື້ອງໜຶ່ງເນາະ. ແນມແຕ່ສົ້ນນີ້ ໄປຫາສົ້ນນັ້ນ ພໍດີກົກໄມ້ ຫຼັງວົງ ຫຼັງວົງ ແສງສີສຽງ ທຸກຢ່າງເຕັມຢູ່ໃນວົງນີ້ ຄົບເຊັດເນາະ. ລົງເຊໂນເລີຍມື້ນີ້ເລີຍ ລົງເຊໂນ ມ່ວນຊື່ນນຳກັນ 19 20. ນັບແຕ່ມື້ອື່ນເປັນຕົ້ນໄປເນາະ ສອງຄືນ ເອົາທີ່ເຊໂນ ສະຖານທີ່ກອງພົນເນາະ. ໃຫຍ່ຫຼາຍ ໃຫຍ່ຫຼາຍ ນີ້ຍັງບໍ່ທັນໄດ້ຕັ້ງ ແຕ່ນີ້ໄປຫານີ້ ຍັງຕັ້ງສ່ວນນັ້ນໄວ້ກ່ອນ. ໂອ້ ຕັ້ງຈົນມາຮອດພີ້ເນາະ ຕັ້ງມາຈຸກັນພີ້ເນາະ. ເບິ່ງວົງ ເບິ່ງວົງ ແຜ່ນ LED ນີ້ແມ່ນວ່າໃນທີມງານຂອງເພິ່ນ ນີ້ຮອງປະທານໃຫຍ່ ຂຶ້ນເທິງພຸ້ນ ລາຊະວົງນະ ຍ່າງຂຶ້ນຂັ້ນໄດ ເນາະ ກຳລັງຕິດຕັ້ງ ຂັ້ນໄດ ເບິ່ງເອົາ ຊິຊູມເຂົ້າໃຫ້ເບິ່ງນີ້ເບື້ອງໜຶ່ງເນາະ ແລ້ວຊິມາຕັ້ງອີກເບື້ອງໜຶ່ງ ຊິຊູມເຂົ້າໃຫ້ເບິ່ງ ນີ້ຕັ້ງໄວ້ແລ້ວແຈ້ນີ້ເນາະ. ອະລັງການງານສ້າງ ອະລັງການງານສ້າງ ງານໃຫຍ່ຊິ